ພີ່ນ້ອງ ເລື່ອງໃຊ້ອັນຈັກຕັດຫຍ້ານີ້ ພີ່ນ້ອງເຮັດຈັ່ງໃດ? ເຮົານີ້ເຮັດແບບນີ້ ເອົາ ຢ້ານອັນມີດເຮົາ ບາງເທື່ອນີ້ເຮົາຖືກກໍໄມ້ກໍຕອກໃຫຍ່ ແລ້ວກໍຖືກໝາກຫີນໃຫຍ່ຫັ້ນ ຢ້ານມັນຫັກອອກແລ້ວມາຖືກຂາຖືກແຂ້ງຫັ້ນນະ ຕ້ອງເອົາອັນນີ້ ຄັນຜູ້ໃດມີອັນຊຶງອັນໂຮງສີຫັ້ນເນາະ ແລ້ວກໍເອົາມາມັດໃສ່ຂາຫັ້ນ ນີ້ ທັງສອງເບື້ອງເລີຍ. ຄັນແບບວ່າຫູນີ້ ແລ້ວກໍຕາ ຕ້ອງເອົາອັນໝວກກັນນັອກໃສ່ ເຮົານີ້ຕຶກໝວກກັນນັອກຫັ້ນ ວິທີຂອງເຮົາວ່າທາງໄຮ່ທາງສວນຫັ້ນ. ພີ່ນ້ອງຜູ້ໃດບໍ່ຮູ້ແລ້ວກໍບອກກໍສອນເອົາກັນເດີ ກົດໄລກົດແຊໃຫ້ເດີ. ໂຕນີ້ອັນຕະລາຍສຸດເດ້ ຫຼາຍຄົນນີ້ຖືກແລ້ວ ອັນເລື່ອງຂາ ຖືກຂານີ້ ບາງເທື່ອຂາຂາດກໍມີເນາະ.